ເປັນຈັ່ງໃດອາການ? ໂອ້ ເພິ່ນຍ່າງມາເມື່ອກີ້ນີ້ ຍ່າງເກືອບບໍ່ໄດ້ເນາະ ແອວໂຊ້ງແຮງເລີຍ ແອວໂຊ້ງແຮງ. ໜັກໆມານີ້ດົນປານໃດລະ? ເກືອບເດືອນ. ເກືອບເດືອນເນາະ. ແມ່ນ. ຍ່າງບໍ່ຢາກໄດ້ເລີຍເນາະ. ຍ່າງເກືອບບໍ່ໄດ້ເລີຍ. ເພິ່ນໜັກແຮງ ເມື່ອກີ້ນີ້ວ່າຊິອຸ້ມກັນ ກະໄຄໄດ້ ຍັງພໍໄດ້ຍ່າງໄດ້ໜ້ອຍໜຶ່ງ ກະເອົາເຂົ້າມາຫ້ອງກ່ອນ. ເຮັດວຽກນີ້ຢືນຫຼາຍຫຼືນັ່ງຫຼາຍ? ສ່ວນຫຼາຍແມ່ນຢືນ. ຢືນເນາະ. ແມ່ນ. ເພິ່ນ ອາການເພິ່ນໜັກແຮງ ຊິເອົານັ່ງຕັ່ງກະຍັງບໍ່ໄດ້ຕອນນີ້ ຕ້ອງໄດ້ເອົານອນ. ເບິ່ງຕາມຟິມເອັກຊະເຣຂອງເພິ່ນເນາະ ເພິ່ນມີບັນຫາ L4 ຫາ L5 ແລ້ວກະ L5 ຫາ S1 ເພາະວ່າເກີດຈາກການຢືນດົນ ຫຼື ນັ່ງດົນເທົ່ານັ້ນ ຊິເປັນຂໍ້ນີ້ເນາະ. ບາດນີ້ອາການມານີ້ກະຄືເຫັນເລີຍ ຕ້ອງໄດ້ນອນຢ່າງດຽວ ນັ່ງກະບໍ່ໄດ້ ໜັກແຮງສົມຄວນ. ບໍ່ໄດ້ເລີຍ. ເປັນຈັ່ງໃດ? ນັ່ງດົນນີ້ປວດລົງຂາໂລດບໍ່? ແມ່ນໆ. ປວດລົງຂາເນາະ. ແມ່ນ. ນັ່ງດົນປວດລົງຂາ ຍ່າງນີ້ບໍ່ແວ່ວ ບໍ່ເລີຍເນາະ. ບໍ່ໄດ້ເລີຍ. ນອນເດ ເປັນຈັ່ງໃດ? ນອນນີ້ກະເຮັດຈັ່ງຊີ້ ຢຽດ ເຮັດຈັ່ງຊີ້ ບໍ່ໄດ້ ຢຽດນີ້ບໍ່ໄດ້ເນາະ. ແມ່ນ ຢຽດດົນກະປວດ. ຕອນນີ້ເພິ່ນຢຽດຂາລົງນີ້ປວດເລີຍ ປວດຂຶ້ນແອວນີ້ໂລດບໍ່? ຕອນນີ້ມັນປວດລົງຮອດຂາແມ່ນບໍ່? ນະ ບາດນີ້ເຮົາຊິທຳການຈັດກະດູກໃຫ້ເພິ່ນເນາະ ລາວມາເບິ່ງວ່າເປັນແນວໃດກັນ. ເກັ່ງ ຟອຍ. ແລ້ວກໍ ເປັນໃດ ຍັງເຈັບຫຼາຍເຕີບຢູ່ເນາະ? ກະ ໄຄຂຶ້ນ ໄຄ ບໍ່ລົງຂາລະ ມີແຕ່ເຈັບຢູ່ແອວ ຄືເກົ່າເນາະ ຍັງເຫຼືອເຈັບຢູ່ແອວເນາະ. ແມ່ນ. ເພາະວ່າຄືຂອງລາວນີ້ແມ່ນອັກເສບແຮງ ອັກເສບສະພັນເນາະ ກ້າມເນື້ອຍັງອັກເສບຫຼາຍຢູ່. ບາດນີ້ຄັນອັກເສບຄືຈັ່ງຊີ້ ເຮົາຊິຈັດຢາໃຫ້ໄປພ້ອມເນາະ ກິນແກ້ອັກເສບປັບ 3 ມື້ລາວຊິໄຄຂຶ້ນກວ່ານີ້ ແລ້ວອາທິດໜຶ່ງລາວຈະຄ່ອຍຊິມາໃໝ່ອີກຄັ້ງ ມັນຈະຄ່ອຍຊິດີຂຶ້ນເນາະ. ຕອນນີ້ກະມັນຊິຄ່ອຍດີຂຶ້ນ ເພາະວ່າອາການຂອງເພິ່ນນີ້ໜັກແຮງ ໜັກແຮງ ຄືອັກເສບແຮງ ຖ້າປ່ອຍປະໄປເກີນກວ່ານີ້ ລາວຊິຍ່າງບໍ່ໄດ້ເຈົ້າ.